ມາຊຸດນີ້ຄືວ່າງາມໆຂຶ້ນເນາະ ບ່າວໄທເນາະ. ແມ່ນ ຄືວ່າເນື້ອໜັງຜິວນະ ຄືວ່າເບັ່ງໆຂຶ້ນເນາະ. ເຂົາບອກວ່າມີຫຍັງອອລາ ອອລານະ ຜິວແບບອອລາຂຶ້ນພີ່ນ້ອງເອີຍ. ທຳມະດາຄົນງາມຂຶ້ນ ເຂົາວ່າຄົນມີຄວາມຮັກເດ້. ແມ່ນ ນ້ອງມີຄວາມຮັກບໍ່ນ້ອງ? ບໍ່ ຍັງບໍ່ມີ. ແມ່ນ. ຄືວ່າງາມ ແກ້ມກະບອງຂຶ້ນ ບອງຢູ່ພີ່ນ້ອງ ຍິ້ມກະແກ້ມບອງງາມເດ້ພີ່ນ້ອງເອີຍ. ສະບາຍດີເດີ ສະບາຍດີຍາມເຊົ້າໆ ພີ່ນ້ອງເອີຍ. ທັກທາຍສະບາຍດີ FC ຝັ່ງລາວຝັ່ງໄທພີ່ນ້ອງ. ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່າພີ່ນ້ອງເອີຍ. ມື້ນີ້ບ່າວຜູ້ໄທເດີນທາງມາຫານ້ອງສາວເບວພີ່ນ້ອງເອີຍ ມາຢ້ຽມຢາມຖາມຂ່າວເພິ່ນ ມາກັບບ່າວໄກ່. ຕອນນີ້ກໍມາຮອດບ້ານຂອງນ້ອງແລ້ວພີ່ນ້ອງເອີຍ. ບັນຍາກາດຄືເກົ່າພີ່ນ້ອງເອີຍ ຢູ່ທີ່ໝູ່ບ້ານທີ່ມີຫຼັງຄາສາມສີ່ຫຼັງພີ່ນ້ອງເອີຍ ບໍ່ຫຼາຍ. ນີ້ທີມງານເດີນທາງມາ ນີ້ກໍເປັນເຮືອນນ້ອງສາວເບວພີ່ນ້ອງເອີຍ. ດຽວຊິໄປທັກທາຍນ້ອງສາວເພິ່ນພີ່ນ້ອງເອີຍ. ຕອນນີ້ເພິ່ນກຳລັງຊິລົງມາ ເພິ່ນຢູ່ເທິງເຮືອນພຸ້ນລະພີ່ນ້ອງ. ໂຕ ພີ່ນ້ອງເອີຍ ນ້ອງສາວເບວເພິ່ນລົງມານັ່ງຢູ່ບ່ອນຕູບບ່ອນເກົ່າເຈົ້າເດີມພີ່ນ້ອງເອີຍ. ຕູບນ້ອງມັນຕັ້ງເປັນແນວນີ້ບໍ່ ຫຼືວ່າມັນເພ? ມັນເພ ມັນເພແຫຼະ. ຄືບໍ່ແປງມັນນ້ອງ? ບໍ່ມີຜູ້ແປງ ບໍ່ເປັນເນາະ. ຊັ້ນແຫຼະ ບໍ່ມີລູກເຂີຍເນາະ. ເອົາບໍ່ຜູ້ມາແປງ? ເອົາ ເອົາບໍ່ ອ້າຍຊິມາແປງໃຫ້. ເອົາ ຕູ້ເພິ່ນກະເປ່ເພເບິດລະພີ່ນ້ອງ. ແມ່ນກິນເບຍຫຼາຍແລ້ວມັນສະເໜືອນບໍ່ ເປີດເພງນີ້ບໍ່ນ້ອງເບວ? ບໍ່ຮູ້ແຫຼະ ເຂົາກິນ ເຂົາກິນ. ດົນແລ້ວນີ້ນະ ມັນເປັນແນວນີ້ນະ. ດົນແລ້ວ. ສະແດງວ່າຄົນບໍ່ສູ່ມາຢູ່ເນາະ ແລ້ວກໍບໍ່ໄດ້ແປງ. ແມ່ນ ສ່ວນຫຼາຍແມ່ນຢູ່ເທິງເຮືອນ ບໍ່ໄດ້ຢູ່ນີ້ເນາະ. ແມ່ນ. ສະນ້ອງເຄີຍມານອນບໍ່ ເຄີຍນອນບໍ່ຢູ່ລຸ່ມນີ້? ເຄີຍ. ເຄີຍນອນ. ບໍ່ໜາວບໍ່ນອນຢູ່ນີ້? ບໍ່. ນອນຍາມໃດ ຍາມຮ້ອນໆບໍ່? ແມ່ນ. ນອນກອດກັນແຫຼະເນາະ ຄັນວ່າໜາວກັນ. ນ້ອງມານອນກັບໃຜຜູ້ດຽວ? ນອນນຳໝູ່ ໝູ່ມາຫຼິ້ນ. ໝູ່ມາຫຼິ້ນກໍມານອນຢູ່ນີ້. ແມ່ນ. ພີ່ນ້ອງເອີຍ ນອນຢູ່ນີ້ ຄັກຄືກັນໃນບັນຍາກາດດີ. ແຕ່ວ່າຢ້ານແຕ່ໂຈນຫັ້ນລະເຂົ້າມາ ໂຈນເຂົ້າມານີ້ ຫ້ວຍ ນອນຫຼັບນີ້ກໍໂຈມໄປ ບໍ່ຮູ້ເມືອ. ບໍ່ເປັນຫຍັງບໍ່ນ້ອງເບວ ນອນຢູ່ນີ້? ອອກຈາກເຮືອນແລ້ວບໍ່ເປັນຫຍັງບໍ່? ແມ່ນ. ບໍ່ ສົມມຸດວ່າຜູ້ບ່າວມານອນຢູ່ນີ້ນຳນະ. ສົມມຸດວ່າຜູ້ບ່າວມາລັກນອນນີ້ກະບໍ່ໄດ້ຜິດຮີດຕິ? ບໍ່ ບໍ່ໄດ້ຜິດເນາະ. ມັນຜິດແຕ່ເຮືອນເລີຍເນາະ ພີ່ນ້ອງເອີຍ. ສະແດງວ່າຄັນລົງຢູ່ຕາລ່າງນີ້ ຖືວ່າເຮັດຫຍັງແລ້ວແຕ່ພີ່ນ້ອງ ແລ້ວແຕ່ຜູ້ຢາກເຮັດພີ່ນ້ອງ. ແຕ່ວ່າລະວັງໄວ້ ຢ້ານແຕ່ເຂົາປັບໃໝໃຫ້ກິນຄວາຍເທົ່ານັ້ນລະພີ່ນ້ອງເອີຍ. ຖ້າພໍ່ແມ່ເຫັນນະຜິດນະ. ແມ່ນໆ ຖ້າຜູ້ໃຫຍ່ເຫັນກໍຜິດບໍ່? ແມ່ນ. ຢູ່ໃສຄືກັນນະ ຢູ່ປ່າຄືກັນແຫຼະ. ຢູ່ປ່າກໍພໍ່ແມ່ເຫັນກໍປັບໃໝ. ພີ່ນ້ອງ ກໍປັບໃໝ. ຄືປັບໃໝ ຍັງມັກກັນໄວ້ຍັງອັນນັ້ນເນາະ. ປັບໃໝນະ ເຂົາໃຫ້ເອົາກັນເລີຍ ແມ່ນບໍ່ນ້ອງເບວ? ແມ່ນ. ຄັນບໍ່ເອົາກໍ ໂອ້ ເສຍປານີ້ຫຼາຍເດ້ ເບິດຫຼາຍເດ້ ເສຍປາເຫັນເຂົານີ້. ງົວໂຕໜຶ່ງເພິ່ນບໍ່ຈັກ. ນ້ອງຢູ່ເຮືອນຄົນດຽວບໍ່ມື້ນີ້ນະ? ເຮືອນຄົນ. ແມ່ນ້ອງໄປໃສ? ອອກເສຍຫຍ້າ. ເສຍຫຍ້າຫຍັງ? ມັນຕົ້ນ. ເສຍຫຍ້າປົງ ຕາປົງໄຕ ມັນໄຕຢວນ ມັນໄຕໄທ ໄທ ມັນໄທ. ຢວນນາຫວຽດ. ແມ່ນ. ບໍ່ ລາວບໍ່ມີເວລາພັກຜ່ອນເດ້ວ່າແມ່ນ້ອງນະ? ບໍ່ ມື້ວານນີ້ລາວໄປດອງ. ໄປດອງ. ອໍ ດອງຢູ່ໃສ? ດອງຢູ່ບ້ານ ບ້ານປະຕຸ້ຍ. ເຂົາເຮັດຫຍັງ? ເຮັດ ເອົາຜົວ ເອົາ ສະແດງວ່າຜູ້ຍິງຢູ່ບ້ານນີ້ແມ່ນບໍ່? ລາວເປັນຜູ້ຍິງບໍ່? ແມ່ນ. ຜູ້ຍິງເອົາຜົວມັນຢູ່ບ້ານນີ້. ແມ່ນ. ເອົາຜົວບ້ານໃດ? ຜົວມາຢູ່ຊູບໍ່? ຜົວບ້ານໃດຜົວລາວ? ບ້ານພໍ່ເຊັນ. ຮະ? ພໍ່ເຊັນ. ບ້ານພໍ່ເຊັນ. ແມ່ນ. ຢູ່ໃສ? ທາງຕາອຸ້ຍ. ພໍ່ເຊັນ. ໂອ້ຍ ທາງໂຕທາງຍ່າງນະ ຈັກທາງຍ່າງນະ ຈັກ ຈັງຫວະ ພໍ່ເຊັນ ບໍ່ເຄີຍໄດ້ຍິນເລີຍ ພໍ່ເຊັນພໍ່ເຮົາ. ກໍຄືວ່າທ່ຽວໄປທາງນັ້ນຕະຫຼອດ ຍັງບໍ່ເຄີຍໄດ້ຍິນ. ບໍ່ຮູ້ເລີຍ ບໍ່ເຄີຍໄປ. ໄກຕາອຸ້ຍ. ກາຍເມືອງໂຕຍອີກ ກາຍເມືອງໂຕຍໄປພຸ້ນ. ແມ່ນ. ອໍ ສະແດງວ່າກາຍເມືອງໂຕຍໄປພຸ້ນອີກ ພີ່ນ້ອງ ກໍໄກແຫຼະ ໄກເຕີບ. ໄປສົ່ງນາງບໍ່? ແມ່ນ. ອໍ ບໍ່ ແບບເຂົາມາສົ່ງ. ເຂົາມາສົ່ງໃນຕອງໃຫຍ່. ແມ່ນ. ຊິແບບນ້ອງອ້ອຍນີ້ເນາະ. ຍັງບໍ່ໄດ້ໄປບໍ່ດອງນ້ອງອ້ອຍ? ເຂົາບໍ່ໄດ້ບອກບໍ່? ບໍ່ໄດ້ເລົ່າບໍ່? ຈັກແຫຼະ. ບໍ່ແມ່ນໝູ່ຄູ່ບໍ່? ໝູ່ກັນບໍ່ ຫຼືວ່າບໍ່ແມ່ນ? ກໍໝູ່ ແຕ່ວ່າດຽວນີ້ມັນ ບໍ່ໄດ້ສະໜິດກັນ. ແມ່ນ. ເອີ ບໍ່ໄດ້ສະໜິດກັນ ເພາະວ່າໝູ່ໄດ້ຄອບໄດ້ຄົວແລ້ວເນາະ. ນ້ອງກໍຄິດຢາກໄດ້ຢູ່ບໍ່ຄອບຄົວ? ຮະ? ບໍ່ຮູ້ວ່າບໍ່? ດົນແລ້ວເດ້. ກໍທຳມະດາພໍອອກເຮືອນອອກຊານໄດ້ຊ່ຳນີ້ເນາະ. ແມ່ນ. ແຕ່ເຂົານ້ອຍກວ່ານ້ອງເບວ ເຂົາຍັງ ເອົາກ່ອນ ເອົາຜົວໄດ້ປານນີ້ເດ້. ແມ່ນໆ. ກໍຄືວ່າຖ້າບໍ່ມີຜູ້ມາລົມມາຄຸຍເນາະ. ແມ່ນ. ເອີ ພີ່ນ້ອງເອີຍ ຊຸມື້ນີ້ກໍນອນແບບນອນຊື່ໆ ແມ່ນບໍ່ນ້ອງເບວ? ແມ່ນ. ຈັບໂທລະສັບຄຽບໄປຄຽບມາກໍຫຼັບ. ມີຢູ່ບໍ່ FC ແຊດຫາ? ບໍ່ມີ. ເອີ ບໍ່ມີຜູ້ບ່າວແຊດຫາ ກໍເລີຍໂສດເພິ່ນວ່າ. ກິນເຂົ້າກິນນ້ຳແລ້ວບໍ່ນ້ອງນະ? ກິນແລ້ວ. ໄດ້ຫຍັງອາຫານກິນ? ຕຳບັກຫຸ່ງ. ໂອ້ ຕຳມະລະກໍ. ເຂົ້າເຊົ້າຫຼືເຂົ້າສວຍ? ເຂົ້າເຊົ້າ. ຄືກິນສົ້ມແຕ່ເຊົ້າແທ້? ບໍ່ແມ່ນຖືພາຕິນ້ອງ? ບໍ່ມີແນວກິນ. ບໍ່ແມ່ນຖືພາຕິກິນສົ້ມ? ອໍ ບໍ່. ຕຳແຕ່ບັກຫຸ່ງກິນກັບເຂົ້າລ້າໆ ບໍ່? ແມ່ນ. ເປັນຫຍັງບໍ່ມີອາຫານກິນ? ປູກແລ້ວເລີຍຕິມັນນະ? ຍັງບໍ່ໄດ້ປູກ. ຍັງບໍ່ໄດ້ປູກ. ຖ້າເດືອນໃດຊິປູກ? ຖ້າຝົນຕົກຫັ້ນແຫຼະ. ຖ້າແບບມັນຂະຫຍາຍໂຕໄວຈັ່ງອັນນັ້ນຈັ່ງປູກ. ເດືອນ 6 ພຸ້ນແຫຼະຝົນຕົກ. ພໍດີລະປູກເດືອນ 5 ເດືອນ 6 ກໍກົນເດືອນ 3 ພໍດີມັນແພງຢູ່ນະ. ໜາວບໍ່ມື້ຄືນ? ບໍ່. ວິດແລ້ວບໍ່ຍາມໜາວນີ້? ຄາຍແດ່ແລ້ວບໍ່? ແມ່ນ. ເອີ ສະເພາະດອກນ້ອງ ນ້ອງເພິ່ນບໍ່ມີອັນຄົນມາກອດມາຄຸຍພີ່ນ້ອງເອີຍ ເພາະວ່າມັນກາຍຍາມໜາວແລ້ວກໍບໍ່ມີຜູ້ມາລົມມາຄຸຍພີ່ນ້ອງເອີຍ. ເຂົ້າຍາມຮ້ອນນະ ຄັນຊິຄ້ານມາບໍ່? ແມ່ນ. ຍາມຮ້ອນລະຢູ່ໃກ້ກັນລະມັນຮ້ອນເນາະ ບໍ່ຄືຍາມໜາວລະຢູ່ໃກ້ກັນໄດ້ກໍອຸ່ນ. ສຽງລົມເນາະ. ນີ້ພໍ່ເຖົ້າເຈົ້າເອີ້ນ ພໍ່ເຖົ້າເຈົ້າເອີ້ນຕິ ເບວເບວ. ອໍ ເບວເບວລາວ ຊື່ໃດ ຊື່ຫຼານເຈົ້າ? ບຽວ. ບຽວ. ເອີ ເບວ ບຽວ. ລູກໃຜນີ້? ນ້ອງກະຕິຫັ້ນແຫຼະ. ເອີ ນ້ອງກະຕິ. ສາວກະຕິບໍ່ໄດ້ມາບໍ່? ບໍ່. ລາວເຮັດວຽກຢູ່ໃສ? ສະຫວັນ. ເອີ ລາວໄປຈັກເດືອນລະ? ຮອດເດືອນໜຶ່ງ ຮອດ. ໄປເຮັດວຽກຫຍັງສາວກະຕິ? ຕັດຫຍິບ. ອໍ ເຂົາສະແດງວ່າເຂົາຕ້ອງການຄົນຕະຫຼອດເນາະ. ແມ່ນ ຈຸຂ້ອຍກໍເຂົາໂທນຳຕະຫຼອດໃຫ້ລົງ. ເອີ ໂທໃຫ້ໄປເຮັດໄປຫຍິບ. ມື້ໜຶ່ງຫຍິບຫຼາຍເທື່ອບໍ່? ຈັກເທື່ອຫຍິບ? ຫຍິບຕະຫຼອດ. ຫຍິບຕະຫຼອດເລີຍ. ແມ່ນ. 24 ຊົ່ວໂມງ. ເຂົາສອນໃຫ້ໄດ້ເນາະ ມັນບໍ່ເປັນແມ່ນບໍ່? ແມ່ນ. ໂອ້ ເຄີຍບໍ່ຫຍິບຜິດ ເຄີຍບໍ່? ຜິດຕະຫຼອດ. ຜິດຕະຫຼອດ. ຫຍິບ ສະແດງວ່າມາໃຜຈົບຈັ່ງໃດເປັນບໍ່ໄດ້ວຽກເດ້. ສະແດງວ່າຕອນນີ້ຄັນມີຈັກນີ້ ຕັດຫຍິບນີ້ກໍນ້ອງຫຍິບເປັນບໍ່? ເປັນ. ຫຍິບໃຫ້ອ້າຍແດ່ ສົ້ງອ້າຍກໍຍັງຂາດນີ້ ກຳລັງຊິຂາດແລ້ວສົ້ງອ້າຍ. ບໍ່ແມ່ນແບບຈັກເຮົາ ແບບຈັກນັ້ນມັນຫຍິບເສື້ອເດ້. ຈັກໄຟຟ້າ. ແມ່ນ. ຈັກໄຟຟ້າ ເລີ່ມບໍ່? ເປີດແລ້ວ. ໂອ້ ຫຼາຍບໍ່ນ້ອງເບວ ເວົ້າແລ້ວ ຈັກເຂົາໃນໂຮງງານຫຼາຍບໍ່ຄົນນີ້? ຫຼາຍ. ເປັນພັນ. ມີບໍ່ຜູ້ຊາຍຕັດຫຍິບ ໄປຕັດຫຍິບມີບໍ່? ມີ. ແມ່ນບໍ່ ຜູ້ຊາຍຢ່າງພວກແບບອັນນີ້ບໍ່ຈັກ ມືອ່ອນໆ ພວກກະເທີຍບໍ່ຈັກ. ຫາກເດືອນໜຶ່ງເທົ່າໃດກໍນ້ອງວ່າ 3 ລ້ານບໍ່? ລີດ. ຫຍິບ ຫຍິບລະລີດ. ແມ່ນ. ນ້ອງສາວກຸຕິຄັບ ຄືວ່າຕອນນັ້ນຄືວ່າເອົາຜົວນະ ໄດ້ປະກັນແລ້ວ? ແມ່ນ. ເອົ້າ ລາວເປັນແນວໃດຄືປະກັນບໍ່? ນ້ອງຮູ້ບໍ່? ນ້ອງກໍບໍ່ຮູ້ ເມື່ອແຕ່ນັ້ນກໍເຫັນລາວຢູ່ນີ້. ເອີ ບໍ່ຮູ້ສາເຫດເລີຍ. ແມ່ນ. ນ້ອງມາແຕ່ເຮັດວຽກແລ້ວມາເຫັນລາວຢູ່ເຮືອນເລີຍ. ແມ່ນ. ບັດຕອນລາວເອົາຜົວນັ້ນນ້ອງຮູ້ຢູ່ຕິ? ຮູ້. ນ້ອງ ສະນ້ອງໄປສົ່ງບໍ່? ບໍ່ ນ້ອງຍັງຢູ່ສະຫວັນ. ເອີ ເຂົາເຮັດກິນງົວກິນຄວາຍຂ້າງໃນບໍ່? ເຂົາມາເຮັດດອງນະ. ແມ່ນ. ເອີ ບັດປະແລ້ວ ເຂົາມາສົ່ງບໍ່? ຜົວລາວມາສົ່ງບໍ່ ຫຼືວ່າແນວໃດ? ມາສົ່ງ. ເອີ ຜົວກໍມາສົ່ງຢູ່. ແມ່ນ. ອ້າວ ສົ່ງຢູ່ທາງແລ້ວເມືອ. ເອີ ບໍ່ໄດ້ເວົ້າໄດ້ວ່າກັນເລີຍບໍ່? ບໍ່. ບໍ່ໄດ້ເວົ້າກັນ. ບໍ່ໄດ້ປັບໃໝອີກ ບໍ່ໄດ້ເສຍໃຫ້ກັນອີກ. ກໍເຂົາບໍ່ຢາກມາຢູ່ນັ້ນ ເຂົາກໍເວົ້າວ່າໃຫ້ມາເຮັດວຽກຢູ່ນີ້ກ່ອນ. ເອີ ເຂົາບໍ່ໄດ້ເວົ້າຫຍັງ ເຂົາກໍເມືອ. ນີ້ກໍແລ້ວເລີຍບາດນີ້. ແລ້ວ ແລ້ວເລີຍ. ໂອ້ຍ ໂອ້ຍ ງ່າຍເນາະ ບ່າວໄທເນາະ. ເອົາງ່າຍປະງ່າຍ. ເອົາງ່າຍ ເອົາກໍງ່າຍ ພີ່ນ້ອງເອີຍ ປະກໍງ່າຍ. ເວລາເຂົາເອົາກັນມີບໍ່ ນາຍບ້ານເຂົາມາຈົດບັນທຶກ ບົດບັນທຶກອີ່ຫຍັງກັນມີບໍ່? ມີ. ມີຄືກັນ. ແມ່ນ. ແບບເຂົາເຮັດແບບລັກສະນະວ່າສັນຍາກັນເນາະ ແບບໃບສັນຍາກັນ ພີ່ນ້ອງເອີຍ ວ່າຝ່າຍນັ້ນປະກັນຈັ່ງຊັ້ນຈັ່ງຊີ້ ຜູ້ໃດຜິດຜູ້ໃດຖືກ. ປະຊື່ໆ. ບັດນີ້ປະຊື່ໆ ບໍ່ໄດ້ເສຍໃຫ້ກັນກໍ ໂອ້ ກໍເບິດແລ້ວ. ສະເພາະດອກ ວ່າຈະມີແຕ່ແມ່ຮ້າງເວີຍ ແມ່ຮ້າງນ້ອຍໆ ກໍຍັງເປັນແມ່ຮ້າງລະ. ແມ່ນນະພີ່ນ້ອງ ປະມານ 15 ປີ 14 ປີ ເປັນແມ່ຮ້າງກໍມີ. ເປັນຕາເສຍດາຍເດ້ ໂອ້ຍ ປະ. ຄືນ້ອງເບວນີ້ກະວ່າດົນປານໃດຊິເອົາຜົວ ນ້ອງເບວ? ບໍ່ມີຄົນເອົາ. ບໍ່ມີຄົນເອົາ. ຢູ່ໆ ໄປກ່ອນເນາະ. ສົມມຸດ ພໍຄົນຖືກໃຈ. ສົມມຸດວ່າມີຜູ້ມັກນີ້ຊະ ພ້ອມບໍ່ເອົາ? ພ້ອມເອົາ. ພ້ອມເນາະ. ສົມມຸດວ່າອ້າຍພ້ອມຕອນນີ້ເດ້ຊະ ພ້ອມຢູ່ບໍ່? ສົມມຸດວ່າ ພ້ອມ. ພ້ອມຢູ່ເນາະ. ກໍຊັ້ນເຮົາລັກໜີອັນແມ່ນ້ອງໄປກ່ອນ ໄປຈັກມື້ສອງມື້ໄປ ແລ້ວເຮົາຈັ່ງມາຄອຍແປງຮີດແປງຄອງ. ມາແຕ່ງຮີດແຕ່ງ ເອີ ໄດ້ບໍ່? ເຄີຍແບບນັ້ນນະ ໄດ້ບໍ່ເນາະ? ໄດ້ເດ້ເນາະ ໄດ້ບໍ່? ບໍ່ໄດ້ບໍ່? ບໍ່ໄດ້ບໍ່? ເອົ້າ ຢ່າງວ່າສົມມຸດວ່າ ຄືແບບຜູ້ບ່າວມາຕອນຄ່ຳໆ ນີ້ ແບບເວົ້າຖືກໃຈກັນຫຍັງນະ ໄປ ລັກຖືໄປເລີຍ. ບໍ່. ບໍ່ມີບໍ່? ບໍ່ໄດ້ບໍ່? ບໍ່ ຕ້ອງບອກເຂົາກ່ອນ. ເອີ ແບບເຮັດຮີດກ່ອນຈັ່ງໄປກັນໄດ້. ສະແດງວ່າຜູ້ບ່າວຜູ້ສາວກໍຮູ້ໄດ້ທາງນີ້ເນາະ. ແມ່ນ. ເອົ້າ ຄື ບໍ່ລັກກັນໄປ ຄືອັນນັ້ນເດ້ ບາງຄົນຄືວ່າລົມກັນແລ້ວລັກໄປເລີຍກໍມີນະ ຄືບາງຄູ່ກໍຄືວ່າມີ. ຈັກແຫຼະ ເຂົາເຮັດເຮົາມັນເປັນແບບນີ້. ຄືສາວຫຍັງເກາະ ສາວບ້ານວົງຫັ້ນບໍ່? ສາວແຮນ ສາວ ຫັນ ສາວຫັນ ບ້ານສະເວີ ກໍລັກໄປ. ທາງນັ້ນເປັນຮີດມັງກອນຫັ້ນໄດ້. ມັງກອງ ມັງກອງໄດ້ເນາະ. ແມ່ນ. ໂຕຍນີ້ບໍ່ໄດ້. ບໍ່ໄດ້. ແມ່ນ ບໍ່ສູ່ເຫັນ. ແມ່ນໆ ຄືວ່າ ຄັນວ່າໄປນັ້ນນະ ເປັນແນວໃດ? ຜິດແຮງບໍ່ແບບນັ້ນ? ຜິດທີ່ແບບມີຄົນບໍ່ສະບາຍຢູ່ເຮືອນ. ເຈັບເປັນໜັກເລີຍເນາະ. ແມ່ນ. ເອົາຍາກຄືກັນເດ້ ກໍແບບລັກໄປນຳກັນກໍບໍ່ໄດ້ ພີ່ນ້ອງເອີຍ. ເຮັດໃດຊິໄດ້ລູກເຂີຍ ຊິໄດ້ລູກເຂີຍຈັກເທື່ອແບບນີ້? ຄັນແບບໄປຫຼິ້ນໄປ ຄືແບບເຮົາໄປບຸນ ສົມມຸດວ່າມີບຸນຢູ່ເມືອງນີ້ ຜູ້ບ່າວໄປແລ້ວແຈ້ງຈັ່ງມາກໍໄດ້ຕິແບບນັ້ນ? ໄດ້ ແຕ່ວ່າຢ່າເຮັດຫຍັງກໍພໍ. ເອີ ເອົາໄປແລ້ວເຮັດຫຍັງບໍ່ໄດ້. ແມ່ນ. ເອົາໄປຕ້ອງທະນຸຖະໜອມໄວ້ຊື່ໆ ເນາະ. ແມ່ນ. ເບິ່ງຊື່ໆ ແບບແພງໄວ້ຊື່ໆ ພີ່ນ້ອງເອີຍ. ເອີ ຄັນບໍ່ໄດ້ເຮັດຫຍັງນີ້ມາແຈ້ງກໍໄດ້ແມ່ນບໍ່? ຄັນເຮັດໄດ້ສາ ເຮັດຜິດຮີດບໍ່ເນາະ? ຜິດ. ໂຕ ພີ່ນ້ອງ ຜິດແຮງໃນທາງຕາໂອຍເດ້. ຕ້ອງລະມັດລະວັງນະພີ່ນ້ອງເອີຍ. FC ທ່ານໃດມາຫຼິ້ນມາທ່ຽວກໍຢ່າໄປລົງໄມ້ລົງມືເດີພີ່ນ້ອງເອີຍ. ຕ້ອງໃຈແຂງໜ້ອຍໜຶ່ງພີ່ນ້ອງເອີຍ. ສົມພໍແບບເຂົາເຈົ້າແບບມັກຮັກກັນ ເອົາກັນໄປແລ້ວເຂົາເຈົ້າແຕ່ງກັນເລີຍນະ. ແມ່ນ. ແຕ່ຍອມຕົວໃດແຫຼະ ປະກັນງ່າຍພີ່ນ້ອງເອີຍ. ຮີດທາງເພິ່ນນີ້ ເວລາບໍ່ຮັກບໍ່ມັກແລ້ວມາສົ່ງເລີຍເນາະ. ແມ່ນ. ແບບຜູ້ໃຫຍ່ນີ້ແບບລັກສະນະບໍ່ຮູ້ຫຍັງເລີຍນະພີ່ນ້ອງເອີຍ. ບໍ່ກ່ຽວອີກ. ຂ້ອຍບໍ່ມັກກໍຄືຂ້ອຍມາສົ່ງເລີຍ. ແລ້ວເຂົາກໍບໍ່ສົນນີ້ແຫຼະ ບໍ່ມີໃຜໄປເວົ້າຄວາມເວົ້າຫຍັງແລ້ວ. ໃຄດອກໝູ່ມາສົ່ງເນາະນ້ອງເບວເນາະ. ບາງທີບາງຄົນໝູ່ໃຫ້ມັນຍ່າງມາເອງເນາະ ມີເນາະ. ແມ່ນ. ຍ່າງມາເອງແຕ່ລະໂຕ. ນ້ອງບໍ່ຄິດຢ້ານບໍ່? ສົມມຸດວ່າເອົາຜົວໄປນີ້ ນ້ອງກໍຄິດຢ້ານຢູ່ບໍ່ແບບນັ້ນນ້ອງ? ຢ້ານ. ຢ້ານບໍ່? ຢ້ານຜົວບໍ່ຮັກບໍ່ຫຼົງເນາະ. ແມ່ນ. ທຳອິດນະເຂົາຮັກຢູ່ທຳອິດເນາະ. ຮັກຄືວ່າໄດ້ບໍ່ 3 ເດືອນ ນ້ອງກະຕິໄດ້ບໍ່? ສອງ 2 ເດືອນບໍ່? ໄປເປັນ ຊິວ່າຈັ່ງໃດ ຕັດສິນໃຈໄວໂພດ. ໄປເປັນເມຍເຂົາໜ້ອຍດຽວໜຶ່ງພີ່ນ້ອງເອີຍ. ໄປເວົ້າລັກສະນະວ່າໄປມີຄວາມສຸກໜ້ອຍໜຶ່ງພີ່ນ້ອງ. ສ່ຳບໍ່ແມ່ນເມຍກໍຄືວ່ານະ. ໄປເຮັດວຽກຊ່ວຍ. ຜົວລາວຫັ້ນມັກຢູ່ ແຕ່ວ່າແມ່ຍ່າລາວຫັ້ນ. ໂອ້ ແມ່ຍ່າບໍ່ມັກນ້ອງກະຕິ. ໂອ້ ຊັ້ນແລ້ວຈັ່ງຢູ່ກັນບໍ່? ເປັນແນວໃດເນາະ? ແບບເຂົາ ທາງນີ້ເຂົາຕິດໜີ້ຄ່າດອງ ແລ້ວເຂົາບໍ່ຢາກຈ່າຍ. ທາງຜົວເພິ່ນຫັ້ນຕິດໜີ້ຄ່າດອງ. ແມ່ນ. ແລ້ວບໍ່ຢາກຈ່າຍຄ່າດອງ. ແມ່ນ. ແລ້ວແມ່ຍ່າຫັ້ນບໍ່ມັກ. ແມ່ນ. ເອີ ບໍ່ມັກແລ້ວຈັ່ງຕິດໜີ້ນະເນາະ. ຄັນວ່າມັກນີ້ເຂົາບໍ່ຕິດໜີ້ເດ້ຄ່າດອງ. ແມ່ນ. ບໍ່ຈ່າຍສົດເປັນຫຍັງເນາະ. ສົມພໍພີ່ນ້ອງເອີຍ. ໄປ 2 ເດືອນແລ້ວ ນ້ອງກັບມາເຮືອນຄືນ ວ່າຊິມາຖ່າຍເລື່ອງເລົ່າໃຫ້ນ້ອງເລົ່າໃຫ້ຟັງ ກະພໍດີນ້ອງໄປເຮັດວຽກກ່ອນ ບັດກັບມາພຸ້ນແຫຼະ ລາວຊິມາຢູ່ບໍ່ບາດນະ? ມາ. ແລ້ວນ້ອງ ປີໃໝ່ພຸ້ນແຫຼະ ສົມມຸດນ້ອງແຕ່ງດອງ ຫຼືວ່າເອົາຜົວໄປນີ້ ນ້ອງກະຊິໃຫ້ອັນເຂົາເຈົ້າຕິດໜີ້ຢູ່ບໍ່? ບໍ່. ບໍ່ໃຫ້ເນາະ. ແມ່ນ. ເອີ ພີ່ນ້ອງເອີຍ ຢາກໄດ້ເງິນສົດໂລດເນາະ. ແມ່ນ. ຄັນສົມມຸດວ່າ 30 ລ້ານ ກໍເບິດ 30 ລ້ານໂລດເນາະ. ແມ່ນ. ຮັກດີເດ້ພີ່ນ້ອງ ມັນບໍ່ມີຄຳເຮັດທາງເພິ່ນ. ບໍ່ມີຕິຄຳເນາະ. ເອົາແຕ່ເງິນລະກະແລ້ວ ງົວຄວາຍແລ້ວ. ແມ່ນ. ພີ່ນ້ອງເອີຍ ສະບາຍເດ້ພີ່ນ້ອງເອີຍ ບໍ່ຄືເຮັດລາວ ຫຼືວ່າໄທ ລາວ ຫຼືໄທນີ້ກໍຮອດ ຄຳເປັນບາດເປັນຫຍັງ 2 ບາດ ໂອ້ ເພາະວ່າເລື່ອງຄຳກໍຊຸມື້ແພງແນ່ນອນເນາະ. ຄັນເພິ່ນຢາກໃຫ້ຢາກໃສ່ໃນປ້າຂວັນກໍໄດ້ອັນນັ້ນເນາະ ຄຳເນາະ. ແຕ່ເຮັດທາງເພິ່ນນີ້ບໍ່ມີແທ້ໆ ພີ່ນ້ອງ ເຮັດທາງຊາວຊົນນະບົດເຮົານີ້. ມາຊຸດນີ້ຄືວ່າງາມໆຂຶ້ນເນາະ ບ່າວໄທເນາະ. ແມ່ນ ຄືວ່າເນື້ອໜັງຜິວນີ້ຄືວ່າເບັງໆຂຶ້ນເນາະ. ເອີ ເຂົາບອກວ່າມີຫຍັງອໍລ່າ ອໍລ່ານະ ຜິວແບບອໍລ່າຂຶ້ນພີ່ນ້ອງເອີຍ. ທຳມະດາຄົນງາມຂຶ້ນ ເຂົາວ່າຄົນມີຄວາມຮັກເດ້. ແມ່ນ ນ້ອງມີຄວາມຮັກບໍ່ນ້ອງ? ບໍ່. ຍັງບໍ່ມີ. ແມ່ນ. ຄືວ່າງາມ ແກ້ມກະບອງຂຶ້ນ ບອງໆຢູ່ພີ່ນ້ອງ ຍິ້ມກະແກ້ມບອງງາມເດ້ພີ່ນ້ອງເອີຍ. ແກ້ມບອງແກ້ມຊອດ. ແມ່ນ. ມາເທົ່າໃດກໍຍັງໂສດຄືເກົ່າພີ່ນ້ອງເອີຍ. ຈັກປານໃດຊິມີຄົນມາຈັບມາຈອງ. ໂສດຫຼາຍຢູ່ບໍ່ນ້ອງ? ຫຼາຍ. ຫຼາຍປານໃດ? ສ່ຳໃດໄດ້ຫຼາຍ? ຫຼາຍສ່ຳໃດໄດ້ໂສດນ້ອງ? ຈັກເປີເຊັນນ້ອງ? 100. 100 ເປີເຊັນເລີຍ. ເຈົ້າວ່າ 90 ເປີເຊັນ. ຄິດວ່າ 9.9 ຈຸດເປີເຊັນ. ຄືນ້ອງວ່ານະພີ່ນ້ອງເອີຍ ຄັນວ່າມີແຟນ ຫຼືວ່າມີຄົນມາຄຸຍນີ້ ຢາກແຕ່ງງານໂລດເພິ່ນວ່າ ເພາະວ່າດົນແລ້ວ ໃຫຍ່ແລ້ວເນາະ. ນ້ອງກໍຍັງໂສດເປີດໃຈຄືເກົ່າພີ່ນ້ອງເອີຍ. ນ້ອງຢາກແຕ່ງງານເດ້ ພິເສດເທື່ອນີ້ ເຮົາມາຮອບນີ້ ເພາະວ່າໝູ່ຫຼາຍໆຄົນກໍສ້າງຄອບຄົວເບິດແລ້ວພີ່ນ້ອງເອີຍ ຍັງແຕ່ນ້ອງຢູ່ແຖວເຂດບ້ານນີ້ ເພາະບ້ານໃນນີ້ກໍຍັງມີຢູ່ປະມານສາມສີ່ຫຼັງເນາະ ບ່າວໄທເນາະ. ແມ່ນ. ພີ່ນ້ອງເພິ່ນເອງ ມີແຕ່ພີ່ນ້ອງຊຸນ້ອງເນາະ. ແມ່ນ. ເອີ ຖ້າຜູ້ບ່າວມາກໍສະບາຍແດ່ໜ້ອຍໜຶ່ງພີ່ນ້ອງ ມາລົມກັນນະ ເພາະວ່າບ້ານມັນບໍ່ໃຫຍ່ພີ່ນ້ອງ. ຄັນລົງມາຢູ່ລຸ່ມກໍແມ່ນເປັນປ່າເປັນຫຍັງໂລດພີ່ນ້ອງ ສະບາຍ ບໍ່ຕ້ອງໄປໄກ. ແຕ່ກີ້ທາງຫຼັງແຮ່ງປ່າຢາງບົງເນາະ ນ້ອງເບວເນາະ. ແມ່ນ. ບາດນີ້ມັນຢາກເປັນແປ້ນແລ້ວເດ້. ບໍ່ຢ້ານບໍ່ ແຕ່ກີ້ຢາງບົງຂຶ້ນຫຼາຍໆນີ້ ບໍ່ຢ້ານບໍ່ນ້ອງນອນ? ບໍ່. ເອີ ພີ່ນ້ອງເອີຍ ກະຖາມຂ່າວໆນ້ອງສາວເບວ ສາວລາວພີ່ນ້ອງເອີຍ ກະຍັງໂສດຍັງຊິງຄືເກົ່າພີ່ນ້ອງເອີຍ. ເພິ່ນພິເສດ ເພິ່ນວ່າຢາກໄດ້ຜົວແຮງ ເພິ່ນວ່າ ມັກກະມັກລຸ້ນໃຫຍ່ໆ ລຸ້ນແກ່ໆ ພີ່ນ້ອງເອີຍ ຜູ້ບ່າວກໍໄດ້. ອໍ ພີ່ນ້ອງ ກະເຟສນ້ອງຍັງຄືເກົ່າເນາະ? ແມ່ນ. ນ້ອງເບວສາວລາວ ພີ່ນ້ອງເອີຍ ທັກຫາ ຖ້າມັກຫຍັງກໍໄດ້. ຖ້າແບບ FC ຖ້າໃດແບບ ຖ້າຕ້ອງການແບບວ່າຢາກໃຫ້ທີມງານເຮົາຖ່າຍແບບໃດເຖາະ ແບບຢາກໃຫ້ທີມງານຖ່າຍແບບວິຖີຊີວິດນ້ອງເຮັດແບບໃດ ເຮັດແບບໃດ ພີ່ນ້ອງກໍສາມາດຄອມເມັນໄວ້ຢູ່ໃນໃຕ້ຄລິບ ພີ່ນ້ອງເອີຍ. ທາງທີມງານເຮົາຈະຖ່າຍໃຫ້ FC ໄດ້ເບິ່ງ ພີ່ນ້ອງເອີຍ. ຖ້າວ່າທາງທີມງານເຮົາເຮັດໄດ້ ເຮົາກໍຊິຖ່າຍໃຫ້ເບິ່ງ ພີ່ນ້ອງເນາະ. ຂອບອົກຂອບໃຈ FC ທີ່ມາຕິດຕາມຮັບຊົມ ພີ່ນ້ອງ ຄລິບຂອງບ່າວຜູ້ໄທແຕ່ຕົ້ນຈົນຈົບ ພີ່ນ້ອງ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພີ່ນ້ອງ. ພິເສດກະນີ້ແຫຼະ ສົ່ງໃຈມາໃຫ້ນ້ອງສາວເບວແດ່ ພີ່ນ້ອງເອີຍ. ເພິ່ນກໍຢາກໄດ້ຜົວ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພີ່ນ້ອງ. ບາຍບາຍແດ່ນ້ອງ.